ສຳລັບພາສາອັງກິດມື້ນີ້ຈະເປັນພາສາອັງກິດສຳລັບຊັ້ນ ມ.1 ເນາະ ຈະເປັນ Unit 6 ກໍຄືບົດທີ 6 Lesson 3 ບົດຮຽນທີ 3 ເນາະ Getting up early ກໍຄືການຕື່ນນອນແຕ່ເຊົ້າ. ສຳລັບຈຸດປະສົງຂອງບົດທີ 3 ນີ້ຈະແມ່ນເຮົາຈະຮຽນຮູ້ກ່ຽວກັບເນາະ ການເວົ້າກ່ຽວກັບ someone's ແປວ່າບາງຄົນ daily routines ກິດຈະວັດປະຈຳວັນຂອງໃຜບາງຄົນ. Apostrophe s ຢູ່ນີ້ມີຄວາມໝາຍວ່າເປັນຂອງໃຜບາງຄົນໜຶ່ງ ຂອງໃຜຄົນໃດຄົນໜຶ່ງ. ຖ້າຫາກວ່ານ້ອງໆ ຫຼືວ່າຜູ້ທີ່ຮຽນເນາະ ສາມາດເວົ້າວ່າ ຄົນນັ້ນເຮັດນັ້ນ ເຮັດຕອນນັ້ນ ຕອນເຊົ້າເຮັດອັນນັ້ນ ຕອນບ່າຍເຮັດອັນນີ້ ຕອນແລງເຮັດອັນນີ້ ກໍໄດ້ແລ້ວເນາະ. ບົດນີ້ກໍມີຈຸດປະສົງກໍມີແຕ່ເທົ່ານີ້. ແຕ່ວ່າຖ້າວ່າຢາກເບິ່ງວ່າບົດນີ້ມີຫຍັງເລິກຕື່ມເນາະ ກໍສາມາດເຂົ້າມາຕິດຕາມນຳກັນໄດ້ເນາະ. ມາເບິ່ງໃນຂໍ້ທີ 1 ນຳກັນ ກໍແມ່ນ vocabulary ກໍແມ່ນໝວດຂອງຄຳສັບຄືເກົ່າເນາະ. ຈະມີຄຳສັບງ່າຍໆ ກໍຄືຄຳວ່າ come come ເນາະ ແປວ່າມາ market market ຕະຫຼາດເນາະ clean ເນາະ ແປວ່າອະນາໄມເນາະ ຫຼືວ່າທຳຄວາມສະອາດ. ຖ້າຖືກແທ້ກໍແມ່ນໃຊ້ຄຳວ່າອະນາໄມເນາະ ອະນາໄມ ທຳຄວາມສະອາດ. Garden garden ແປວ່າສວນ ສວນຈະເປັນສວນດອກໄມ້ ສວນຜັກ ສວນຫຍັງກໍແລ້ວແຕ່ເນາະ ກໍໄດ້ຄືກັນ ໃຊ້ວ່າ garden. The next one is fruit ເນາະ fruit ແປວ່າໝາກໄມ້. Pet pet ແປວ່າສັດລ້ຽງ ສັດທີ່ເປັນລ້ຽງໄວ້ເປັນໝູ່ ຫຍັງເປັນຫຍັງຕ່າງໆ ເອີ້ນວ່າ pet. ແຕ່ວ່າສັດທີ່ລ້ຽງໄວ້ກິນຈະອີກຮູບແບບໜຶ່ງ. ຕໍ່ມາ pupil ເນາະ pupil ກໍຄືນັກຮຽນເນາະ ນັກຮຽນຈະເປັນນັກຮຽນລະດັບປະຖົມ ເອີ້ນວ່າ pupil. The next one is bathroom bathroom ກໍຄືຫ້ອງນ້ຳ. Living room ເນາະ living room ກໍຈະແມ່ນຫ້ອງນັ່ງຫຼິ້ນເນາະ ຫ້ອງ living ກໍຄື living ຄືອາໄສຢູ່ຫຍັງປະມານນີ້ ຫ້ອງເຮົາໄປເພີດເພີນຫຍັງຕ່າງ ເບິ່ງໂທລະທັດຫຍັງຕ່າງ ອາດຈະເປັນຫ້ອງນັ່ງຫຼິ້ນ ຫຼືວ່າໃນນີ້ເພິ່ນໃຊ້ວ່າຫ້ອງຮັບແຂກເນາະ ອາດຈະບໍ່ແມ່ນເນາະ ຫຼືວ່າເຮົາມີເວລາວ່າງ ເຮົາໄປຢູ່ຫັ້ນກໍໄດ້ນະ ເປັນ living room. ຕໍ່ມາແມ່ນ water water ເນາະ ຈະມີໃນທີ່ນີ້ເພິ່ນໃຊ້ຄຳວ່າຫົດນ້ຳ ຖ້າເປັນຄຳກະລິຍາຈະແປວ່າຫົດນ້ຳເນາະ ຫຼືວ່າຄຳກຳມະຈະແປວ່າຫົດນ້ຳ ແຕ່ວ່າເປັນຄຳນາມ water ແປວ່ານ້ຳເສີຍໆ. ຕໍ່ໄປຄຳວ່າ wash ເນາະ wash ແປວ່າລ້າງ ຫຼືວ່າຊັກເນາະ ຊັກ ຫຼືວ່າລ້າງ ຊັກລ້າງ ໂອເຄ. Wash clothes ເນາະ wash clothes ກໍຄືຊັກເຄື່ອງ ໂອເຄ. Yard yard ແປວ່າເດີ່ນເນາະ ອາດຈະເປັນເດີ່ນໜ້າບ້ານຫຍັງຕ່າງໆ ໃຊ້ຄຳວ່າ yard ເປັນເດີ່ນຂະໜາດນ້ອຍໆ ເອີ້ນວ່າ yard. Vegetable ເນາະ vegetable ກໍຄືຜັກເນາະ ຜັກຕ່າງໆ. Kitchen ເນາະ kitchen ກໍຫ້ອງຄົວ ຫຼືວ່າເຮືອນຄົວກໍໄດ້. ຖືກແທ້ກໍແມ່ນຫ້ອງຄົວເນາະ ຄຳວ່າເຮືອນຄົວກໍແມ່ນ kitchen ກໍໄດ້. Dining room dining room ເປັນຫ້ອງກິນເຂົ້າເນາະ ຫ້ອງກິນເຂົ້າ. ຄຳສັບເຫຼົ່ານີ້ຈະເປັນໝວດຂອງການຕົກແຕ່ງບ້ານທີ່ເປັນສະໄຕລ໌ໂມເດີນເນາະ ຈະເປັນຮູບແບບເກົ່າ ແຕ່ຈະບໍ່ແມ່ນແບບມິນິມອລ. ຕໍ່ມາເບິ່ງຂໍ້ທີ 2 ຂໍ້ທີ 2 ແມ່ນ listen and repeat listen and repeat ກໍຄືຟັງແລ້ວກໍເວົ້າຕາມຄູອາຈານ. ຈະມີຄຳສັບໃດແດ່? ມີຄຳວ່າ get up ເນາະ cook clean make the bed ເນາະ ຄຳງ່າຍໆແລ້ວເນາະ ກໍຄືມ້ຽນບ່ອນ go to the market ກໍຄືໄປຕະຫຼາດເນາະ water the garden ກໍຄືຫົດສວນ feed the pet ເນາະ ກໍ feed the pets ກໍຄືລ້ຽງສັດເນາະ ໃຫ້ອາຫານສັດກໍໄດ້. The next one is wash clothes ເນາະ ຊັກເຄື່ອງ. ໂອເຄ ບັດນີ້ສຳລັບຂໍ້ທີ 3 ຂອງເຮົາແມ່ນກ່ຽວກັບຫຍັງ? Look and match look and match ແມ່ນເພິ່ນຈະ ໃນນີ້ເພິ່ນອາດຈະໃຊ້ວ່າ match the following words. ອັນນີ້ຂຶ້ນຄຳຕົ້ນນີ້ບໍ່ຖືກເນາະ ເຮົາຕ້ອງໃຊ້ຄຳວ່າ look at the picture ກ່ອນ and then match the following words and phrases with the picture ເນາະ. ອັນນີ້ເຮົາຈະໃຊ້ອັນໝວດຄຳແນວນີ້ ທີ່ມັນຈຶ່ງຖືກຕ້ອງ ເພາະເພິ່ນວ່າໃສ່ຫົວຂໍ້ວ່າ look ກັນເດ້. ເຮົາວ່າ match ເລີຍບໍ່ຖືກເນາະ ຖ້າໃຊ້ວ່າ match and look ບໍ່ໄດ້ເນາະ. ໃນຄຳ instruction ເນາະ ຫຼືວ່າຄຳແນະນຳນີ້ຍັງບໍ່ຖືກຕ້ອງເທື່ອ. ບັດນີ້ເພິ່ນໃຫ້ look ກ່ອນເນາະ look ກ່ອນ ເບິ່ງໃນຮູບພາບນີ້ກ່ອນ. ເອົາຕາມຫົວຂໍ້ ເຮົາກໍຈະມີຮູບພາບຕ່າງໆ ມີທັງໝົດຢູ່ເກົ້າພາບເນາະ ກ່ຽວກັບກິດຈະວັດປະຈຳວັນຫັ້ນນະ ຂອງຜູ້ຍິງຄົນໜຶ່ງເນາະ ອາດຈະຊື່ຫຍັງຢູ່ໃນນີ້ ເພິ່ນອາດຈະບອກໃນນີ້ ໃຫ້ເບິ່ງ ແລ້ວກໍໃຫ້ເບິ່ງວ່າ ແລ້ວມີປະໂຫຍກຂ້າງລຸ່ມນີ້ເນາະ ມີຄຳວ່າ go to the market ເນາະ ໄປຕະຫຼາດ ມັນຖືກກັບຮູບໃດ ເຮົາກໍ match ໃສ່ ແລ້ວກໍຄຳໝາຍ cook ເນາະ ເຮັດແຕ່ງກິນ make the bed ກໍມ້ຽນບ່ອນນອນເນາະ water the garden ກໍຫົດຜັກ ຫົດສວນ Feed the pets ກໍໃຫ້ອາຫານສັດເນາະ. Get up, clean the yard, clean the living room, wash the clothes. ມັນຖືກກັບຮູບໃດເຮົາກໍຈັບໃສ່ເລີຍເນາະ. ບັດນີ້ຂໍ້ທີສີ່ ສຳລັບຂໍ້ທີສີ່ແມ່ນ look and write ເນາະ. Look and write ກໍຄືໃຫ້ເບິ່ງແລ້ວກໍຂຽນ. ໃຫ້ເບິ່ງຫຍັງລະ? Look at the pictures. ໂອເຄ ນີ້ຖືກຕ້ອງເນາະ. And write the sentence. ອັນນີ້ຄຳ instruction ເນາະ ຖືກຕ້ອງ. ໃຫ້ເບິ່ງຮູບພາບແລ້ວກໍຮູບພາບຕົວໃດລະ? Look at the pictures. Pictures ຕົວໃດ? ຕົວນີ້ບໍ ຫຼືວ່າຕົວຂ້າງເທິງນີ້ເນາະ. And write the sentences ແລະຂຽນປະໂຫຍກນີ້ເນາະ ກໍມີຄຳວ່າ Hi ເນາະ I'm Sumali. ສະບາຍດີ ຂ້ອຍຊື່ສຸມາລີ. I'm 11 years old ເນາະ ຂ້ອຍອາຍຸ 11 ປີ. This is my mother ແສງຈັນ ນີ້ແມ່ນແມ່ຂອງຂ້ອຍ ຊື່ແສງຈັນ. ອໍ ສຸມາລີແນະນຳແມ່ເນາະ. She works hard every day. ລາວເຮັດວຽກໜັກເນາະ ທຸກໆມື້. ກໍໂອເຄ ຄ່ອນຂ້າງແປກໆໜ້ອຍໜຶ່ງ ກໍບໍ່ເປັນຫຍັງ. ດຽວເຮົາມາເບິ່ງໃນຕົວນີ້. ຫຼັງຈາກນັ້ນເພິ່ນຈະໃຫ້ instruction ຕໍ່ instructions. ດຽວຂໍກັບມານີ້ກ່ອນເນາະ. Look at the pictures ເນາະ beside on the left ຫຼື on the right ນະ ກໍແລ້ວແຕ່ ຫຼືວ່າ above ກໍໄດ້ເນາະ. ເຮົາຕ້ອງບອກວ່າໃຫ້ເບິ່ງຮູບຕົວໃດ ເພາະວ່າ look at the pictures ນີ້ມັນມີຮູບ picture ໃນຂ້າງເທິງນີ້ ແລ້ວກໍຂ້າງນີ້ເນາະ ເພື່ອບໍ່ໃຫ້ເກີດຄວາມສັບສົນ. ນີ້ຄືການແນະນຳ. ຕໍ່ມາແມ່ນບອກວ່າ put the following sentences ໃຫ້ນຳປະໂຫຍກເຫຼົ່ານີ້ເນາະ in the right order. Right ແປວ່າຖືກຕ້ອງນະ ໃນທີ່ນີ້ແປວ່າ right order ເນາະ ໃນການຈັດລຽງຕາມທີ່ຖືກຕ້ອງ based on the pictures in exercise 3 ເນາະ ອີງໃສ່ເນາະ ຄຳວ່າອີງໃສ່ເນາະ ຮູບພາບໃນກິດຈະກຳທີສາມ ແມ່ນຮູບພາບຕົວນີ້. ໂອເຄ ອັນນີ້ເຮົາເບິ່ງແມ່ນ ຕົວໜຶ່ງແມ່ນ she gets up at 5 o'clock. ອັນນີ້ແມ່ນເຮົາຮູ້ມັນ ເຮົາເບິ່ງຮູບແມ່ນບໍ່? ຕື່ນນອນຕອນ 5 ໂມງ. ແລ້ວກໍມີຫຍັງອີກເນາະ? ດຽວອາຈານຈະແປໃຫ້ແຕ່ລະອັນເນາະ. She cleans the yard ເນາະ ລາວອະນາໄມສວນໜ້າບ້ານ. She cooks breakfast ເນາະ ລາວເຮັດອາຫານເຊົ້າ ຫຼືວ່າລາວແຕ່ງອາຫານເຊົ້າ. She makes the bed ເນາະ she makes the bed ກໍຄືລາວມ້ຽນບ່ອນເນາະ. She cleans the kitchen and the living room. ລາວອະນາໄມຫ້ອງຄົວ ແລະ ຫ້ອງນັ່ງຫຼິ້ນ ຫ້ອງຮັບແຂກ. ໂອເຄ She goes to the market. ລາວໄປຕະຫຼາດ. She washes the clothes and the bathroom. ລາວເນາະ washes ກໍຄືກັນ ລາວຊັກເຄື່ອງ ແລະກໍຢູ່ໃນຫ້ອງ ລາວຊັກເຄື່ອງຢູ່ຫ້ອງນ້ຳເນາະ. She feeds the pets. ກໍລາວໃຫ້ອາຫານສັດເນາະ. She waters the garden. She waters the garden. ລາວຫົດນ້ຳສວນ. ໃນນີ້ນະແມ່ນ she works hard ມັນບໍ່ຈຳເປັນ work hard ເນາະ ອາຈານ she is busy every day ກໍໄດ້ເນາະ. ລາວວຽກຫຼາຍມື້ ແລ້ວແຕ່ລະມື້ລາວເຮັດວຽກຫຼາຍ ບໍ່ແມ່ນຖືວ່າເຮັດວຽກໜັກເນາະ. ໂອເຄ ກໍຈັດລຳດັບກັນເນາະ ຕາມນີ້ ຕາມຮູບພາບ. ໂອເຄ ບັດນີ້ມາເບິ່ງຂໍ້ທີຫ້າ ແມ່ນ read and choose ເນາະ ໃຫ້ອ່ານແລ້ວກໍເລືອກ. Circle the correct verb forms. ໃຫ້ ອໍ ດຽວອາຈານອະທິບາຍຕົວນີ້ກ່ອນ ໃຫ້ພວກເຮົາເນາະສັງເກດກ່ອນ. ສຳລັບຕົວນີ້ແມ່ນ she ແມ່ນບໍ່ ເປັນຮູບທີສາມ ສະນັ້ນຄຳກິລິຍາຂອງເຮົາຈະແມ່ນຕື່ມ s ລົງທ້າຍເລີຍ ແມ່ນ clean ກໍຈະເປັນ cleans, cook ກໍເປັນ cooks, make ກໍເປັນ makes ເນາະ ເຮົາຕື່ມ s ເຂົ້າໄປ. Clean ກໍເປັນ cleans, goes ກໍເປັນ ເນາະ go ເປັນ goes, wash ເນາະ wash ກໍເປັນ washes, feeds ເປັນ feed ເປັນ feeds, water ເປັນ waters ແບບນີ້. ອັນນີ້ກໍຈະເປັນບົດອ່ານໃນຂໍ້ທີຫ້າ ຈະເປັນ read and choose. ອັນຈະເປັນ ເອີ້ນວ່າຈະມີຕົວໜັງສືທີ່ເປັນຕົວເນີງເນາະ ໃຫ້ພວກເຮົາເລືອກຄຳກິລິຍາໃດທີ່ຖືກຕ້ອງ ອີງໃສ່ຕົວປະທານຂອງພວກເຮົາເດີ້. ແຕ່ວ່າຕົວປະທານຂອງພວກເຮົາເນາະເປັນ I ເນາະ you, we, they ເນາະ ຫຼືເປັນຕົວປະທານບຸລຸດທີໜຶ່ງ ບຸລຸດທີສອງ ຫຼືວ່າບຸລຸດທີສາມຈຳນວນຫຼາຍ ແມ່ນເຮົາໃຊ້ຄຳກຳມະເນາະ ຈະບໍ່ມີ s. ຖ້າວ່າເປັນບຸລຸດທີສາມເນາະ ຈຳນວນໜຶ່ງ ຈຳນວນດຽວ ຄື he, she, it ຫຼືວ່າຊື່ຂອງຄົນຄົນໃດຄົນໜຶ່ງ ເຮົາຈະຕື່ມ s ເຂົ້າເນາະ ໃນຕົວນີ້ຈະເປັນເລືອກແບບນີ້. ຕົວຢ່າງວ່າ ສະບາຍດີເນາະ I'm ໄຊຊະນະ ສະບາຍດີ ຂ້ອຍຊື່ໄຊຊະນະ. ໂອເຄ ນັກຮຽນຄ່ອນຂ້າງແຊວໜຶ່ງ ດຽວບອກກ່ອນ. ໂອເຄ ອັດປະຕູ ມາ ບັດນີ້ອາຈານເຮັດວຽກກັບນັກຮຽນຄົນຫູໜວກ ກໍເລີຍນັ້ນ ມາເບິ່ງ This is ຕໍ່ໄປແມ່ນ this is ຫຼືວ່າ these are ເນາະ ໃຫ້ເຮົາລວມກັນເບິ່ງ brother ນະ ພູແກ້ວ he is people's he's go to schools ຫຍັງປະມານນີ້ he goes to school or he go to school ກໍໃຫ້ເລືອກເອົາເນາະ. ໂອເຄ ບັດນີ້ມາເບິ່ງຂໍ້ທີຫົກກັນ ເປັນ listen and repeat. Listen and repeat ຟັງແລ້ວກໍເວົ້າຕາມ then listen, repeat after the teachers. ອັນນີ້ຈະເປັນຮຽນຮູ້ວິທີການອອກສຽງ. ສຳລັບການອອກສຽງແມ່ນມີສຽງ S ສຽງ Z ແລ້ວກໍສຽງ Z. ຕົວນີ້ຄ່ອນຂ້າງຍາກໜ້ອຍໜຶ່ງເນາະ ຕ້ອງໄດ້ໃຊ້ການຟັງຫຼາຍໆ ແລ້ວກໍຝຶກເວົ້າຕາມເນາະ. ຟັງ ອາຈານແນະນຳໃຫ້ໄປເບິ່ງຟັງໃນຊ່ອງ YouTube ຫຼືຫຍັງຕ່າງໆ ໃນການອອກສຽງ S ສຽງ Z ແລ້ວກໍ Z ເນາະ ຫຍັງປະມານນີ້. ຕົວຢ່າງວ່າ get ຈະເປັນ gets ເນາະ takes, looks, writes, repeats, eats, puts. ສຽງ Z ຈະເປັນ leaves, arrives, comes, draws, listens, reads. ສຽງ is ເນາະ ກໍແມ່ນ blushes, closes, watches ແລ້ວກໍ washes ເນາະ. ນີ້ກໍລອງໄປຝຶກເວົ້າອ່ານກັນເບິ່ງ. ໂອເຄເນາະ ນັ້ນຄືບົດຮຽນທັງໝົດຂອງມື້ນີ້ເນາະ. ໂອເຄເນາະ ຖ້າມີຫຍັງສົນໃຈຢາກຖາມຫຍັງອາຈານເນາະ ກໍສາມາດຖາມໄດ້ເນາະ. ສຳລັບມື້ນີ້ບົດຮຽນຂອງອາຈານກໍມີເທົ່ານີ້ເນາະ. ຂໍຂອບໃຈ.